ມາພໍ້ເພິ່ນກຳລັງເອົາເຂົ້າລົງພໍດີພີ່ນ້ອງ. ດຽວເຮົາມາເບິ່ງເພິ່ນກ່ຽວອີກເທື່ອໜຶ່ງ. ກຳລັງເອົາເຂົ້າລົງຈາກລົດ ສົງໄສໃກ້ຈະແລ້ວແຫຼະ ເຫຼືອຢູ່ໜ້ອຍໜຶ່ງນີ້ແຫຼະ. ເບິ່ງແມ ເຂົ້າຄືວ່າລົ້ມຫຼາຍແທ້ຈຸດນີ້. ດຽວເຮົາມາຕິດຕາມບັນຍາກາດການກ່ຽວຂອງເພິ່ນອີກເທື່ອໜຶ່ງ ກັບປ້າວີທີ່ແດນລາວຄືເກົ່າພີ່ນ້ອງເອີຍ ຄລິບວິດີໂອນີ້ເນາະ. ກຳລັງເອົາເຂົ້າລົງຈາກລົດແລ້ວພໍດີພີ່ນ້ອງ ສົງໄສໄປໄດ້ຮອບໜຶ່ງແລ້ວ. ເອົາ ມາຕິດຕາມບັນຍາກາດຂອງເພິ່ນ ກັບເຂົ້າລົ້ມໆຈັ່ງຊີ້ເລີຍພີ່ນ້ອງເອີຍ ກັບປ້າວີ. ດຽວຊິພາແລ່ນໄລ່ລົດກ່ຽວອີກເທື່ອໜຶ່ງພີ່ນ້ອງ. ຊິເປັນຈັ່ງໃດ ຄືວ່າມີຂີ້ຕົມຢູ່ເດ້ນະຈຸດນີ້ນີ້ ລອງເບິ່ງຊິແລ່ນໄຫວບໍ່. ຢາກມີໂດຣນຢູ່ພີ່ນ້ອງເອີຍ ໂດຣນຫາກບໍ່ມີ ບໍ່ມີໂດຣນແລ່ນຄືເພິ່ນວ່າ. ຄັນມີໂດຣນໄລ່ຈັບ ແລ່ນຕາມລົດກ່ຽວຄືຊິຄັກຢູ່ດອກຄິດວ່າ. ແຕ່ອັນນີ້ ໂອ້ ບໍ່ມີໂດຣນ ເພາະວ່າຍັງເປັນຊ່ອງນ້ອຍໆຢູ່ ບໍ່ທັນໄດ້ມີງົບປະມານວ່າຊັ້ນຕໍ່ໄປ. ເອົາ ລຸຍກັນຕໍ່. ໂອ້ ລົ້ມ ລົ້ມ ລົ້ມ. ດຽວໃຫ້ເພິ່ນໄປບ່ອນເປັນແປນຈັກໜ້ອຍ ຊິໄປແລ່ນຄຽງຂ້າງໃຫ້ເບິ່ງກ່ອນພີ່ນ້ອງ. ແຕ່ວ່າລັກສະນະນີ້ນີ້ ຄິດວ່າບໍ່ໜ້າຈະໄດ້ແລ່ນດອກພີ່ນ້ອງ ມັນໄປໄວບໍ່ໄດ້ຫັ້ນນະ. ຍ່າງນຳຕາມຄຽງຂ້າງນີ້ຄືຊິທັນຢູ່ຄິດວ່າ. ໄອ້ລົດຄັນນີ້ສົງໄສເປັນໄອ້ບ່າວຄ້ຳ ໂຊເຟີລົດກ່ຽວນີ້ເນາະ DC 70 G Pro ພີ່ນ້ອງ. ລຸ້ນນີ້ຕິດອຸ້ມ ສວຍຫຼູໃໝ່ອ່ຽມ. ແກະກ່ອງ ແກະກ່ອງສະເພາະປີນີ້ດອກຫວາ. ແຕ່ວ່າມາຫຼາຍງານແລ້ວ ສຳລັບລົດຄັນນີ້ນີ້ເນາະ ຢູ່ໃນພື້ນທີ່ເຂດທົ່ງຮາບເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ກະມີຕັ້ງແດ່ ມີລົ້ມແດ່ ປົນເປກັນໄປ ແຕ່ເຮົາເບິ່ງຕາມລັກສະນະແລ້ວຄືຊິແລ່ນໄວບໍ່ໄດ້ດອກ. ເພາະວ່າມັນຊິບໍ່ລະອຽດເນາະ ເພິ່ນກໍເລີຍແລ່ນຊ້າໆແດ່ ຊ່ວງຈັງຫວະເຂົ້າລົ້ມຈັ່ງຊີ້ນີ້. ເອີຍ ເອົາ ຫຍຸມຂຶ້ນ. ບ່ອນໃດມັນຕັ້ງຊີ້ກໍແລ່ນຈວດໆໜ້ອຍໜຶ່ງຢູ່. ບ່ອນໃດມັນລົ້ມນີ້ກໍຫຍຸມຂຶ້ນໃຫ້ເຂົາແດ່. ແຕ່ວ່າເຂົ້ານີ້ຄືວ່າຢາກບາງໆໜ້ອຍໜຶ່ງ ບໍ່ຄ່ອຍງາມປານໃດ. ຫຍຸມເຂົ້າໄປ ເຕັມປາກເຕັມຄຳບໍ່? ໂອ້ຍ ສາວຂຶ້ນໄປ ສາວຂຶ້ນໄປ. ໂອ້ ເຕັມປາກອາຍະພີ່ນ້ອງ ເດີມໆ ຄັນນີ້ນະ. ປາກກໍບໍ່ໄດ້ແຕ່ງດອກ ປາກເດີມໆ ບໍ່ໄດ້ຂະຫຍາຍແຕ່ຢ່າງໃດ. ໄປ ໂອ້ ຮູ້ສຶກວ່າຈະຍ່າງຕົກຂີ້ຕົມແລ້ວເດ້ນີ້. ໂອ້ ຄືຊິບໍ່ທັນແລ້ວພີ່ນ້ອງເອີຍ ມີຂີ້ຕົມ ຈຸດທີ່ວ່າເຮົາຕ້ອງຍ່າງຄຽງຂ້າງນີ້ບໍ່ໄດ້. ເອົາ ເບິ່ງຊ່ວງທ້າຍກ່ອນ ຊ່ວງທ້າຍເຂົ້າອອກກ່ອນໜ້ອຍໜຶ່ງ. ໂອ້ ດີ. ປ່ອຍເຟືອງອອກດາກອອກກົ້ນຢ່າງສວຍຫຼູເລີຍ. ກະບາງເທື່ອກະກາງຮ່ອງແດ່ ບາງເທື່ອກະຂ້າງຮ່ອງແດ່ຊັ້ນລະຫວາ. ເຟືອງຢູ່ທາງທ້າຍນີ້ກໍໄດ້. ໂອ້ ຍ່າງບໍ່ທັນແລ້ວ ຊ່ວງນີ້ມັນເຂົ້າຕັ້ງ ເພິ່ນໄປໄວ. ສຳລັບຈຸດນີ້ກໍລາຄາເກົ່າລາຄາເດີມພີ່ນ້ອງເອີຍ. 500,000 ກີບ ຖ້າຫາກວ່າເປັນເງິນໄທກໍປະມານ 700 ກວ່າບາດເນາະ ປະມານ 730 ບາດ ປະມານນັ້ນຕໍ່ 1 ໄຮ່. ສຳລັບລົດຄັນນີ້ກໍໃໝ່ຢ້ຽມ ສຳລັບປີນີ້ເນາະ DC 70. ເອົາ ດຽວເຮົາມາເບິ່ງກັນຕໍ່. ໂອ້ ນົກຄືຫຼາຍແທ້ວະ ນົກແອ່ນບໍ ນົກຈີວີບໍ ບິນຕອມເຕັມເລີຍ. ມຸ່ງໜ້າມາທາງນີ້ແລ້ວ. ເບິ່ງລີລາການຫຍຸມຂອງເພິ່ນອີກບາດໜຶ່ງກ່ອນພີ່ນ້ອງ. ແຕ່ຈຸດນີ້ນີ້ເຂົ້າບໍ່ລົ້ມຫຼາຍ ຄິດວ່າອາດຈະບໍ່ໄດ້ຫຍຸມດອກ ມີແຕ່ຄວັກໆໃສ່ຫັ້ນລະຫວາ. ຄວັກໃສ່ ຄວັກໃສ່ ຖອຍ. ມາ ວາງລົງ ເດີນໜ້າຕໍ່. ເອົາ ມາແລ່ນຄຽງຂ້າງອີກບາດໜຶ່ງກ່ອນພີ່ນ້ອງເອີຍ. ຊິຍ່າງງ່າຍຢູ່ດອກເບື້ອງທາງນີ້ນະ. ໂອ້ຍ ນົກກະພໍນົກ ເຂົ້າຕັ້ງແບບນີ້ນີ້ກ່ຽວງ່າຍພີ່ນ້ອງເອີຍ. 500,000 ກີບ. ສຳລັບຈຸດນີ້ນີ້ ລາຄາຕ່ຳກວ່ານີ້ບໍ່ມີແລ້ວ ສຳລັບເຂດນີ້ນີ້ເນາະ. ຢູ່ເບິ່ງນີ້ນີ້ກໍຄອງ 11 ພີ່ນ້ອງ ສປປ ລາວ ເຂດນາທົ່ງຮາບ. ເອີຍ ຄວັກມັນເຂົ້າໄປ ຄວັກເຂົ້າໄປ ຄວັກເຂົ້າໄປ. ນີ້ຍັງມີຈັງຫວະນີ້ລົ້ມ. ເອົາ ຫຍຸມມັນຂຶ້ນມາ ຫຍຸມ ຫຍຸມ ຫຍຸມ. ບໍ່ໄດ້ໂຍກຫວາ. ໂອ້ ໂຊເຟີຜູ້ນີ້ບໍ່ໄດ້ໂຍກຄືອັນແຕ່ລະຄັນເດ້ພີ່ນ້ອງ. ບາງຄັນລະໂຍກ ໂຍກເດ້ ແຕ່ອັນນີ້ບໍ່ໄດ້ໂຍກ. ຫຍຸມຂຶ້ນມາ ຫຍຸມຂຶ້ນມາແລ້ວກໍແລ່ນ ຕົວໃດມັນຕັ້ງ. ໂອ້ ຫວານຈຽບບໍ່ແບບນີ້ນະ. ກໍມີຫວານແດ່ ຂົມແດ່ໄປຊັ້ນລະວະ. ຄັນແບບນີ້ແລ້ວຂົມຢູ່ ບໍ່ໄດ້ຫວານແລ້ວ. ມາ ເອົາຫຍຸມ ຫຍຸມ ຄວັກເຂົ້າ. ໂອ້ ເຕັມປາກເຕັມຄໍດີແທ້ວະ ເຂົ້າຕັ້ງແບບນີ້ນະ. ຄ້າຍໆເຂົ້າໝາກກ້າກໍມີບາດນີ້ ຈຸດນີ້ນະ. ມາ ໄອ້ຈຸດນີ້ຕິ ລົ້ມຫຼາຍອະ. ໂອ້ ເບິ່ງໄປທາງໜ້າກ່ອນພີ່ນ້ອງ ພຸ້ນ ເຈົ້າຂອງນາເພິ່ນຖ້າເອົາເຂົ້າຢູ່ທາງໂນ້ນພຸ້ນ. ລໍຈັງຫວະໃຫ້ມັນເຕັມອຸ້ມພຸ້ນລະວະ ເພິ່ນຈັ່ງຊິຖອກໃຫ້. ເອົາ ມາ ຜູ້ໃດມີລົດກ່ຽວເປັນພະເອກພີ່ນ້ອງເອີຍ. ສປປ ລາວ ລົດມີໜ້ອຍ. ຖ້າຫາກວ່າເວົ້າລາຄາໄດ້ ອາດຈະໄດ້ເລີຍ ເພາະວ່າລົດມັນມີຫຼາຍ ຍັງຈອງຄິວກັນອີກຍາວຢຽດເລີຍພີ່ນ້ອງເອີຍ. ຊ່ວງນີ້ສະຖານະການຍັງບໍ່ຄ່ອຍດີຢູ່ ເພິ່ນວ່າຈະມີພາຍຸເຂົ້າອີກເດ້ຊ່ວງນີ້ນະ. ເອົາ ມາເຖິງຈຸດຊອດປຸດປັດບາດໜຶ່ງ. ໂອ້ ທາງກົ້ນນີ້ອອກຢ່າງສວຍຫຼູ. ປະ ເທ່ແທ້ລະວະ. ໄປ ເບິ່ງຮອບໃໝ່ກ່ອນ. ໂອ້ ລັກສະນະກໍຈະວ່າຈະຄ້າຍກັບປູສາດພຸ້ນແຫຼະພີ່ນ້ອງເອີຍ. ຈຸດນີ້ນີ້ກໍໄດ້ ລົ້ມແທ້ລົ້ມວ່າ ໃຄແຕ່ວ່າຫາກມີສ່ວນຢືນແດ່ເນາະ. ລົ້ມສ່ວນໜຶ່ງ ຢືນສ່ວນໜຶ່ງຊັ້ນລະວະ ກໍຍັງພໍໄດ້ຢູ່. ຢູ່ໃນພື້ນທີ່ນີ້ຍັງຫຼາຍຢູ່ເດ້ພີ່ນ້ອງເອີຍ ເຂດນາທົ່ງຮາບນີ້ນະ ເຕັມເລີຍ. ເຮົາຫຼຽວໄປຍາວຢຽດເລີຍ ກໍຢູ່ໃນຊ່ວງລະຫວ່າງເດືອນພຶສຈິກາພີ່ນ້ອງ ປີ 2025. ບັນຍາກາດທົ່ງໄຮ່ທົ່ງນາຢູ່ ສປປ ລາວ ໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມ ຢູ່ຊ່ວງຕົ້ນໆ ກາງໆ ເດືອນພຶສຈິກາແຫຼະ ຊ່ວງນີ້ນະ. ໄປ ຕໍ່ຍາວອີກຮອບໜຶ່ງ ດຽວເຮົາຈະເບິ່ງອີກຮອບໃໝ່ກ່ອນ. ໂອ້ ນົກຫຼາຍແທ້ຈຸດນີ້. ໂອ້ ເຂົາກໍກ່ຽວໄດ້ລະອຽດລະອໍເດ້ພີ່ນ້ອງເອີຍ. ເບິ່ງລີລາການແລ່ນຂອງເພິ່ນກໍບໍ່ໄດ້ແລ່ນໄວພໍເທົ່າໃດເດ້ເນາະ. ໄປຕາມຈັງຫວະເຂົ້າລົ້ມຫັ້ນລະວະ. ສຸດຍອດເດ້. ດຽວໃຫ້ເພິ່ນແລ່ນໄປຜ່ານໄປຈຸດນີ້ແລ້ວກໍເຮົາຈະມາຕວດສອບເບິ່ງວ່າ ຕາມໄຮ່ນານີ້ວ່າເພິ່ນຈະກ່ຽວໝົດບໍ່ຫັ້ນນະ ຈະຖິ້ມຮ່ວງຖິ້ມອັນນ່າກາງໄວ້ບໍ່ຫັ້ນນະ. ແຕ່ວ່າເມື່ອກີ້ນີ້ເຮົາສຳຫຼວດເບິ່ງ ເຂົ້າຫຼົ່ນຕາມທົ່ງນານີ້ ໄຮ່ນານີ້ກໍບໍ່ມີແລ້ວເດ້. ເດ ມາເຖິງຈັງຫວະນີ້ເພິ່ນກໍຊ້າໆໜຶ່ງເດ້ພີ່ນ້ອງ. ຮູ້ສຶກວ່າຈະເຂົ້າໄປພັນກັນຢູ່ໃນປາກເພິ່ນເລີຍ. ໂອ້ ເປັນຕາຕິດຄໍແທ້ລະ. ອັນນະ ເດ້ໆ ຍັງໜ້ອຍໜຶ່ງ ບໍ່ຢາກອອກປານໃດ. ນີ້ ມາເບິ່ງຈັງຫວະນີ້ກ່ອນພີ່ນ້ອງ. ສະແດງວ່າເພິ່ນຕ້ອງລໍຈັງຫວະໃຫ້ລົດມັນກືນເຂົ້າກ່ອນ. ຮູ້ສຶກວ່າມັນຈະຄາຄໍ ມັນຍາວໂພດມັ້ງ ເຄືອມັນຍາວເກີນໄປ. ຈັງຫວະນີ້ ໂອ້ ເດ້ ໂອ້ ເບິ່ງຈັ່ງໜຶ່ງນີ້ອາດຈະລະອຽດກວ່າຄົນເດ້ພີ່ນ້ອງ. ຖ້າຫາກວ່າຄົນກ່ຽວມືນີ້ບໍ່ຮູ້ຈັກວ່າອັນນ່າ ບາງເທື່ອກໍຊິເຫ່ຍມືເຫ່ຍຮ່ວງແດ່ກໍມີເດ້ເນາະ. ໂອ້ ແຕ່ວ່າລົດກ່ຽວນີ້ຖືວ່າລະອຽດຫຼາຍ. ດຽວເຮົາຈະໃຫ້ເພິ່ນຜ່ານໄປແລ້ວຈະເບິ່ງຕໍ່ເຟືອງຄືນອີກເທື່ອໜຶ່ງວ່າ ຈະມີຮ່ວງເຂົ້າທີ່ວ່າຫຼົງເຫຼືອບໍ່ເນາະ ຕົກຄ້າງບໍ່ຫັ້ນນະ. ສຸດຍອດ ສຸດຍອດ. ໄປ ຢູ່ຊ່ວງທ້າຍກະອອກດີ. ໂອ້ ວາງກາງຮ່ອງໄດ້ສວຍງາມຄືກັນເດ້ ສຳລັບຄັນນີ້ນີ້. ສຸດຍອດເລີຍ ເດີມໆ ມາຈາກໂຮງງານສຳລັບຄັນນີ້ເນາະ ເພາະວ່າເຄີຍໄດ້ສອບຖາມ. ມາ ເຮົາມາຕວດສອບເບິ່ງ ຕາມໄຮ່ນານີ້ ຮູ້ສຶກວ່າຈະບໍ່ມີເຫຼືອເລີຍ ບໍ່ມີເຫຼືອຈັກຮ່ວງເລີຍ. ທັງໆທີ່ລົ້ມປູໄປເລີຍເດ້. ໂອ້ ລົດນີ້ກໍສາມາດເກາະຂຶ້ນ ຫຍຸມຂຶ້ນໄດ້ດີ ລະອຽດສວຍງາມ. ໄດ້ເລື່ອງ ໄດ້ເລື່ອງພີ່ນ້ອງ ຄັກຢູ່ ລະອຽດກວ່າຄົນຢູ່. ບໍ່ມີເລີຍ ຍ່າງຮອບບໍລິເວນແລ້ວບໍ່ເຫັນມີຈັກຮ່ວງເລີຍເດ້ ຖືວ່າກ່ຽວໄດ້ດີ. ຂວດເຂົ້າໃສ່ປາກ ໂອ້ ຢ່າງລວດເລັວທັນໃຈເລີຍແຫຼະ. ສຳລັບຈຸດນີ້ນີ້ ເຂົ້າຕັ້ງພີ່ນ້ອງ ຂວດ ຂວດ ຂວດເຂົ້າໃສ່ປາກເລີຍ. ແລ່ນແບບຍາວໆເລີຍພີ່ນ້ອງ. ສຳລັບນາໄຮ່ນີ້ລະໄຮ່ນ້ອຍຍາວ ປະມານ 5 ໄຮ່ພຸ້ນແຫຼະ ສຳລັບໄຮ່ໜຶ່ງ ຈຸດໆນີ້ເນາະ. ຢູ່ເຂດນາທົ່ງຮາບນີ້ ໄຮ່ນາເພິ່ນຈະຍາວ. ເອົາ ມາເຖິງຈຸດນີ້ກະ ບ່ອນໃດລົ້ມກໍຈະຫຍຸມໃສ່ ຫຍຸມໃສ່ປາກໄປນຳ. ເອີຍ ນີ້ ເຂົ້າລົ້ມແບບນີ້ພີ່ນ້ອງເອີຍ ຫຍຸມໄດ້ດີຂະໜາດວ່າ. ຄັກຫຼາຍ ເຕັມປາກເຕັມຄຳດີປານຫຍັງແຫຼະ. ເຕັມປາກເຕັມຄໍເລີຍ ສຳລັບເຂົ້າລົມແບບນີ້ນີ້. ສຸດຍອດ ສຸດຍອດ. ກໍມີແຕ່ຄູໂບຕ້ານີ້ແຫຼະພີ່ນ້ອງເອີຍ ບໍ່ວ່າຊິໄປພື້ນທີ່ໃດເຂດໃດໃນ ສປປ ລາວນີ້ ກໍບໍ່ມີດອກ ໄອ້ລົດຄັນໃຫຍ່ໆ ໄອ້ເຈົ້າຊ້າງ ຫຼືວ່າແບບໄອ້ຈະເລີນການຊ່າງຕ່າງໆຫັ້ນນະພີ່ນ້ອງ. ມີແຕ່ຄູໂບຕ້າລຸ້ນນີ້ທັງນັ້ນສ່ວນຫຼາຍ. ກໍບໍ່ເຂົ້າໃຈຄືກັນວ່າເປັນຫຍັງເພິ່ນຈັ່ງມັກໃຊ້ແຕ່ລຸ້ນນີ້ເນາະ ລຸ້ນໃຫຍ່ໆຫັ້ນບໍ່ເຫັນມີ. ຫຼືວ່າຢູ່ລາວນີ້ສ່ວນຫຼາຍມັນຈະເປັນນາໄຮ່ນ້ອຍມັ້ງ ເພິ່ນຈັ່ງເອົານິຍົມໃສ່ກັບຄູໂບຕ້າ ລັກສະນະແບບນີ້ເນາະ ມັນຈະໄປງ່າຍມາງ່າຍເບາະ ຫຼືຈັ່ງໃດ ກໍຍັງບໍ່ເຂົ້າໃຈ. ທີ່ແນ່ໆຄືຍັງບໍ່ທັນໄດ້ເຫັນເລີຍ. ຂ້າພະເຈົ້າກໍໄປຫຼາຍພື້ນທີ່ ກໍຍັງຢາກເຈີລົດທີ່ວ່າລົດກ່ຽວຄັນໃຫຍ່ໆ ຄືຢູ່ຝັ່ງໄທຫັ້ນນະ. ແຕ່ວ່າຫາກບໍ່ທັນໄດ້ເຫັນຈັກຄັນປານນີ້. ສະຫຼຸບແລ້ວກໍມີແຕ່ຄູໂບຕ້າທັງນັ້ນເລີຍພີ່ນ້ອງ. ເອົາ ຄລິບວິດີໂອນີ້ເຮົາກໍຈົບໄປກັບບັນຍາກາດຂອງເພິ່ນນີ້ແຫຼະພີ່ນ້ອງ ກັບໄອ້ເຈົ້າຄູໂບຕ້າ DC70G Pro ນີ້ແຫຼະ. ໃໝ່ຢ້ຽມສຳລັບປີນີ້. ຂອບອົກຂອບໃຈທຸກທ່ານທີ່ການຕິດຕາມ ແລະ ຮັບຊົມດ້ວຍດີ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຂອບໃຈ ສະບາຍດີ.